ເອົາ ພີ່ນ້ອງເອີຍ ເປີດພາບມາກະຢູ່ເຮືອນໃໝ່ມື້ນີ້ ກະຊິມາເປີດຄລິບຢູ່ນີ້ພີ່ນ້ອງ. ອັນນີ້ຫາກະມາແຕ່ໄປຊື້ປຸຍ ມາແຕ່ທ່າແຕງ. ນົບກ່ອນ ໂດຍ ກ່ອນອື່ນໝົດກະກາບທັກທາຍສະຫວັດດີ ແລະກະສະບາຍດີເດີພໍ່ແມ່ພີ່ນ້ອງ ແລະກະຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າຈະເປັນຢູ່ພາຍໃນ ແລະກະຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າຄືເດີມພີ່ນ້ອງ. ມື້ນີ້ກະວ່າຊິ ພຸ້ນແຫຼະ ວ່າຊິໄປເຮືອນແມ່ ກໍຄືລົງໄປໃຫ້ຂອງແນວກິນທີ່ນ້ອງຊື້ມາແຕ່ທ່າແຕງ ແລ້ວກໍໄດ້ແບ່ງມາໄວ້ນີ້ ໄດ້ຊື້ຫົວຫານ ແລ້ວກໍຊິມາສົ່ງໂທລະສັບຂອງແມ່ເລີຍ. ພໍດີເມື່ອວານນີ້ແມ່ລືມ ນ້ອງກໍໄດ້ເກັບເອົາເມືອ ແລ້ວກໍຕອນນີ້ກໍຊິລົງພຸ້ນແຫຼະ ຊິລົງເຮືອນແມ່ ແລ້ວກໍຊິລົງໄປຢ້ຽມຢາມວ່າ ມື້ນີ້ນ້ອງກໍບໍ່ຮູ້ວ່າທາງແມ່ເພິ່ນໄປໃສແດ່ ເພາະວ່າໂທລະສັບແມ່ກໍຢູ່ນຳນ້ອງນີ້ ທີ່ຊື້ຫົວຫານນີ້ແມ່ນຊື້ໃຫ້ເອື້ອຍ ພໍດີເອື້ອຍເພິ່ນຈົ່ມຕະຫຼອດວ່າບໍ່ມີຫົວຫານຊິລ້ຽງເປັດ ແຕ່ວ່ານ້ອງຊື້ນີ້ແມ່ນຫົວຫານໝູ ເພາະວ່າເອື້ອຍກໍເວົ້າວ່າຢາກໄດ້ຫົວຫານໝູ ຖ້າວ່າເຮົາລ້ຽງດ້ວຍຫົວຫານໝູແມ່ນເປັດຈະໂຕໄວ ແຕ່ວ່ານ້ອງກໍບໍ່ຮູ້ວ່າເອື້ອຍເພິ່ນຮູ້ມາແຕ່ໃສວ່າ ຖ້າສົມມຸດເຮົາລ້ຽງດ້ວຍຫົວຫານໝູຫັ້ນ ເປັດຈະໂຕໄວ ເຮົາກໍບໍ່ຮູ້ຄືກັນ. ມີແຕ່ວ່າຊິລອງລົງໄປຖາມ ຢ້ຽມຢາມ. ມື້ນີ້ກໍໝົດມື້ໄປພຸ້ນແຫຼະ ໄປວັດ ກໍຄືໄປຖວາຍນ້ຳ ແລ້ວກໍໄດ້ຕັ້ງຊື່ໃຫ້ລູກສາວ ກໍຄືນ້ອງໃບບຸນເດີພີ່ນ້ອງ. ຄລິບກ່ອນກໍແຈ້ງແລ້ວ ແຕ່ວ່າຍັງຊິແຈ້ງຄລິບນີ້ອີກ ຄືລູກສາວໃບບຸນ ກໍຄືແບບມັນມີຄວາມໝາຍທີ່ນ້ອງຕັ້ງແບບນີ້ ເພາະວ່ານ້ອງແບບຖືກທາງຜູ້ໃຫຍ່ ແລ້ວກໍ FC ຢູ່ພຸ້ນແຫຼະ ເຂົ້າມາຊ່ວຍເຫຼືອນ້ອງ ແລ້ວກໍນ້ອງກໍຢາກຕັ້ງຊື່ລູກແບບນັ້ນ ກໍຄືແບບມີບຸນວາດສະໜານັ້ນແຫຼະ ແລ້ວກໍຢາກໃຫ້ລູກມີບຸນນຳກັນ ແລ້ວກໍມັນມີຄວາມໝາຍແນວນັ້ນແຫຼະ ກະຜູ້ໃຫຍ່ທີ່ເຂົ້າມາຊ່ວຍເຫຼືອນ້ອງກໍມີບຸນຫຼາຍຄືກັນ. ມື້ນີ້ກະມາກັບນ້ອງລິຕາ ຫຼານລິຕານີ້ແຫຼະ ຫາກະຍອມມາມື້ນີ້ ເພາະວ່ານ້ອງໄດ້ຊື້ຂະໜົມມາໃຫ້. ມີແຕ່ວ່າຊິໄປພຸ້ນນະ ໄປພໍ້ກັນຢູ່ບ້ານອາຫັງເດີ. ອັນນີ້ທາງເຂົາເຈົ້າກະກຳລັງເມືອແຕ່ຮົ້ວແຕ່ສວນພຸ້ນ ໄປເດີ. ໂອເຄ ຕອນນີ້ກະຮອດແລ້ວພຸ້ນ. ທາງເຂົາເຈົ້າກຳລັງເຕະເຕາະ. ສະບາຍດີເດີ. ສະບາຍດີເດີ. ຊຸດນີ້ແມ່ນເປິເປື້ອນແລ້ວ ກໍຄືຊຸດທີ່ນ້ອງກັບໄອ້ຕູນຊື້ມື້ນັ້ນ. ນີ້ໂທລະສັບ ກະທົງແມ່ນ ໂອ້ ແຕກແລ້ວ. ອັນນີ້ຕາມທີ່ນ້ອງຈື່ນີ້ແມ່ນກະທົງທີ່ນ້ອງຊື້ແຕ່ດົນແລ້ວ ກໍຄືນ້ອງຊື້ໃຫ້ນ້ອງເອງ. ພໍດີແມ່ຂໍກະທົງຫວຽດ 15,000 ແຕ່ກີ້. ຖືເຄື່ອງ ຮູ້ເດ້ພາສາລາວ. ໄປ. ແມ່ນ້ອງຄືຊິແມ່ນບໍ່ສະບາຍ. ຕາມທີ່ຍິນແລ້ວກະທາງແມ່ເພິ່ນບໍ່ສະບາຍ ແຕ່ວ່າດ້ວຍຄວາມວ່າແມ່ກະອີ່ຕົນນ້ອງນີ້ແຫຼະ ແລ້ວກະເລີຍໄປມື້ວານກັບມື້ຊືນນີ້. ໄປພຸ້ນ ເທິງເຮືອນໃຫຍ່. ບວນເອີຍ ບວນ ຊ່ວຍເຕມັນກໍສັດລ້ຽງຫ້ອງນ້ຳ ບັດກະກູກະຫາໄກ່ ກະກູແຊນໄດ້ສັດລ້ຽງ ຊາ ໄປ ຂຶ້ນ ຂຶ້ນ ດອ ເປີດໄຟ ມືດ. ປະມານນີ້ເດີ ຫ້ອງຂອງນ້ອງ. ພັດລົມຂອງນ້າບ່າວ ກໍຄືນ້າບ່າວຢູ່ຝັ່ງໄທຊື້ມາ ນ້ອງຈື່ໝົດ. ມີແຕ່ວ່າ ຖ້າ ບໍ່ຮູ້ວ່າພວກແມ່ໃຊ້ຫຼືບໍ່ນີ້ ແຕ່ຕາມທີ່ເບິ່ງນີ້ແມ່ນພວກແມ່ຄືຊິບໍ່ໃຊ້ພັດລົມນີ້ ເພາະວ່າມັນເປັນຂອງນ້ອງ ແຕ່ນ້ອງກໍບອກຢູ່ວ່າໃຊ້ເລີຍ. ນີ້ ສາຍແອວນ້ອງກໍຍັງຢູ່ນີ້ ເຄື່ອງຂອງແມ່ນຍັງເດີພີ່ນ້ອງ. ແລ້ວກໍມີເຄື່ອງນີ້ ແລ້ວກໍມີດອກໄມ້ທີ່ຕູນເພິ່ນມອບໃຫ້ ຍັງໝົດ ຂັນ ແລ້ວກໍເຄື່ອງ ອັນນີ້ເຄື່ອງທີ່ແມ່ຢູ່ນະຄອນຫຼວງເພິ່ນຝາກມາ. ແມ່ນຍັງໝົດ ຊ່ວງນີ້ເພາະວ່າໃຊ້ບໍ່ໄດ້. ຂຶ້ນມາຂະໜາດນີ້ແລ້ວບໍ່ຍິນ. ມຸມເອີຍ ແມ່. ຄືນອນຢູ່ນອກ ບໍ່ສະບາຍບໍ່ ຫຼືວ່າແນວໃດ? ໂອ້ ດຽວຊິຕັ້ງກ້ອງກ່ອນພີ່ນ້ອງ ແລ້ວກໍຊິໄປນັ່ງນຳແມ່. ເອື້ອຍມາແລ້ວ ເຮັດຫຍັງກິນ? ລູກດອງອະດຳໄມ. ໄດ້ໃຫ້ແມ່ນາງ. ຂອບໃຈ ຂອບໃຈ. ນັ້ນປານິນເດີ ບໍ່ໄດ້ຊື້ປາແມ່ນ້ຳຂອງ. ປານິນກັບຜັກ ແຕ່ວ່າຜັກນັ້ນເອື້ອຍຄືຊິກິນໄດ້ຢູ່ ປານິນຫັ້ນເອື້ອຍກິນບໍ່ໄດ້. ກິນແລ້ວບໍ່ເຂົ້າ? ຍັງ ຍັງ. ພໍ່ໄປໃສ? ຕະດອງ ຈະດອກ ຢູ່ເຮືອນ. ເວົ້າພາສາບ້ານເຮົາ ລູກລືມແລ້ວເດ້ ພາສາບ້ານເຮົາ. ນີ້ ກຮູລີ ເຕັນລີ ແຂງ. ບໍ່ດຽວສາວຈຸກເລີຍໄດ໋. ແມ່ໄດ້ລືມຫຍັງແດ່ ໄປສວນມື້ວານນີ້? ບ້ານດອງແມ່ອາມຸມ. ໂດຍ. ໄດ້ລືມຫຍັງ? ຄິດ ເປັນຂອງສຳຄັນເດ້ທີ່ລືມ. ຕະກຸນເອີຍ ແມ່ຢອກ. ມື້ນີ້ລູກໄປຊື້ປຸ໋ຍ ບໍ່ໄດ້ໄປໃສ ບໍ່ໄດ້ໄປໃສ. ມາສອບ. ສາມສອບ. ສອບໜຶ່ງນີ້ແມ່ນຊື້ ງົບໄອ້ເຕົ້າເລີຍຍົກຍັງ ໄປນັ່ງພຸ້ນເລີຍກໍໄດ້. ເວລາຊື້ມາສາມສອບ ສອບໜຶ່ງນີ້ແມ່ນປູນ ປູນອີ່ຫຍັງເຂົາເອີ້ນ ປູນຂາວ ແລ້ວກໍອີກສອບໜຶ່ງ ປຸຍສີ ກະສອບສີນີ້ ສີຟ້ານີ້ ປຸຍເລັ່ງ ອີກສອບໜຶ່ງແມ່ນປຸຍ 16-20 ຖືກບໍ່? 16 ເອລາຮອງພື້ນເດ້. ເອົ້າ ແກ້ວມາຕະ 16 ອັນໃສ່ເອກະເພ ເນາະ ມາຕະຕັກ ກະເນາະ ໃໝ່ໆ ເກົ້າ 16 ກະເອລາຮອງພື້ນເກ ນີ້ເບຕອງຕອງອອຍ ແກສມີປະສຸດ ແກມີປະດຳ ຈັດແມ່ນ ປະດຳລະປະສຸດ ສຸໄດ້ອີງຊອມ. ກໍຄືພາສາບ້ານນ້ອງແມ່ນປະດຳ ພາສາລາວເອີ້ນປະສຸດ. ເມື່ອໃດປຸຍເອົາມາຕະເອລາຮອງພື້ນ ປຸຍຢູ່ກິຈິແຍະ ອາຈິຢອກແຕ່ມົວເຈົ້າຂອງຮ້ານ ເຈົ້າຂອງຮ້ານໝາຍລາຮອງພື້ນ ນຶມໄດ້ປຸຍ 16 ເຂົາໄປລາຮອງພື້ນໄດ້ປຸຍເລັ່ງ ເມື່ອອາມາຫາເກໄມ ລອມກາເຟອາໄງໃສ່ປຸຍເລັ່ງ ກະຈົມງ່າຍແທ້. ມາໝູ່ ອາມາກັນເປີດອັນເຕັມຕະຫຼຸດປະກິກເຮັດອອກໄອເຕ ສຸດອັນເຕັກພຸຍກິຊອມ ອັນໃດແຕ່ມົວຄືນອາມາກັນເປີດໃຫ້ສັ່ງ ເອເວັນມາເອລຊຸມກະ ອາມາຫັນຕອນຫຼັງຈັກຄືປຸຍເຢເຈງກິຈື ເອລາກະເອັມເອກະ 9 ໂມງ. ປຸຍອັນຮອງພື້ນລະເຈງ ປູນຂາວ ມີຕົວປະປຸດເວີຍ ປຸດໄປ ກະ ກະຕົວປະຣາເຮລເນາະ ຈັ່ງຈິດ ມີກະ ເອອຸປລືສເຕັມກະເຢງມາດັກເອລ ເອເມີເປກະສອບຍຸບກວດເດັກຕະມະນອງລະດອກ ເມີຕັງກຶງໂອຍບິນຢອກ ລະກະດັກໂອຍຢອກ ຊຸມອາລຊຸມຢອກ ບິນໄດ້ເອ ເອົ້າ ນີ້ຊິລືມມັນ ກະເລັມເອັມອັດແຕ່ໄງກະໄດ້ເອງ ຢູ່ນີ້ເທ ພະອາວາລວິງກວດ ກວດເກີດມາຕື່ມ ແກງຕື່ມມາໂດຍຍິນຣິກ ກວດເງິນບໍ່ເປັນຄືກັນ ໄອ້ເປິລຈຸບຸດເດິນມານີ້ເອົາຕື່ມ ແກງເອົາຕື່ມກໍໄປຊົມໄອ້ຫາເກົາອະລະ ດຣາແມັກຕື່ມ ເບີໄມຕາເກົາຂອງບັງເກົາໄວ້ບັນຊີເກົາດຶງຕື່ມ ກູໂທກູສັ່ງກະເຕະກູຕື່ມ ເມື່ອເກົາກໍໄມມາແຕ້ມ ກະແກງອະລະ ແກງເກົາໄວ້ມີຕື່ມຕານໃຫ້ເບິດ ລະດາຕື່ມນີ້ມາໃຫ້ເອົາຕັດ ມາໃຫ້ເອົາຕັດປະໄມ ມາກູໃສ່ໂທ ອູແຕ້ມຕາໄມກະໄປປະ ກູຕື່ມຕາລະເຕ ມີກັນເດ ປົດລັອກ ອີ ປົດລັອກບໍ່ເປັນນີ້ເດ ມາເຢງເບັດເບມາຕັກ ມາແຊຊົມມາຊິດ ເກົາລະທັນນະກູແຊ ລາງໄມ້ກາເຟເວິງຊິດ ດັບຊິດ ໂຊແມ່ ຊິເສຍຫຍ້າກໍບໍ່ທັນເດ. ກໍຄືແບບນີ້ພີ່ນ້ອງ ກໍຄືແມ່ເວົ້າວ່າ ຫຼັງຈາກທີ່ປູກກາເຟແລ້ວ ຊິເສຍບໍ່ ຫຼືວ່າຊິສີດຢາ ແຕ່ກະຖ້າວ່າສີດຢານີ້ແມ່ນກາເຟຕາຍ ເພາະວ່າກາເຟຍັງນ້ອຍ ເຮົາສີດພໍດີຢາມັນ ພໍດີຢາມັນມີແຮງຫຼາຍ ແລະມັນມີອັນນັ້ນໄປຕິດໃສ່ກາເຟ ໃບກາເຟ ໃບກາເຟກະຕາຍ. ແຕ່ວ່າເສຍນີ້ແມ່ນ ບໍ່ໄດ້ທຳລາຍກາເຟ ແຕ່ວ່າຊິເສຍນີ້ໃຜຊິເສຍ? ພໍດີນ້ອງກໍເສຍບໍ່ທັນ ນ້ອງກັບອ້າຍຕູນກໍມີແຕ່ວ່າຖ່າຍຄລິບແບບນີ້ແຫຼະ ໄປໃສບໍ່ທັນດອກ. ແຕ່ວ່າຖ້າສົມມຸດຈ້າງຄົນມາເສຍຫັ້ນ ໜ້າຈະທັນ ແຕ່ເງິນຫັ້ນເຮົາຕ້ອງໄດ້ຫາກ່ອນ. ប៉ុណ្ណោះ សិຈິດຕະກົງ បាດຕະເງແຊວ ກໍຄືແບບນີ້ພີ່ນ້ອງ ແມ່ເວົ້າ ຖ້າສົມມຸດວ່າມີຄົນ 10 ຄົນໄປເສຍສອງມື້ແລ້ວນະ ກໍແມ່ນແລ້ວ ແຕ່ວ່າຕິດທີ່ເຮົາຍັງບໍ່ທັນມີ ເຮົາຍັງບໍ່ທັນມີເງິນ ເມື່ອໃດມີກ່ອນຈຶ່ງໄປເສຍ. ກໍຄືມື້ອື່ນນີ້ແມ່ນແຜນຂອງອ້າຍຕູນເພິ່ນເດີ ຕາມທີ່ນ້ອງຍິນ ວ່າຊິໄປໂຮຍຜຸຍປູນ ປູນຫັ້ນ ປູນຂາວ ຊິໄປໂຮຍປູນຂາວ ໄປແຕ່ງ ໂດຍ ງ່າຍເນາະ ບໍ່ດອກ ຈັກແຫຼະ. ມີແຕ່ວ່າຊິຖ້າເບິ່ງມື້ອື່ນວ່າອ້າຍຕູນເພິ່ນໄດ້ຫາຄົນຢູ່ຫຼືບໍ່. ຕາມທີ່ຍິນ ອ້າຍຕູນວ່າຊິຫາພວກນ້ອງໆນັ້ນແຫຼະ ນ້ອງໆທີ່ເຕະບານນະ. ພໍດີຂຸມກະຍັງຂຸດຍັງບໍ່ທັນແລ້ວມື້ວານນີ້ ແລ້ວກະມື້ອື່ນກະຊິໄປຂຸດຊ້ຳ ຖ້າວ່າບໍ່ມີຫຍັງເກີດຂຶ້ນ ມື້ອື່ນກະຊິໄປຂຸດຊ້ຳໃຫ້ມັນແລ້ວ ແລ້ວກະຊິໂຮຍປຸຍຂາວເລີຍ. ຖ້າວ່າມີເວລາອີກກະ ຖ້າມີເວລາອີກກະຊິຫາຂີ້ນີ້ແຫຼະ ຫາຂີ້ງົວຂີ້ຄວາຍບໍ່ນີ້ແຫຼະ ແລ້ວກະຊິມາໃສ່. ກູອັດກະເທີນແລງຕັກເຮົາກະເອະອານລົງທຶນເອລ ຍັງແຕ່ກະສອບ. ປູນກໍມາຫັງລຳລະໄຊໄລ ຕະໄງເບັດຊົກເລິງປູນ ຊົກເລິງປຸຍ ສຳລັກເບັດເລິງນະ ລາບີຕັກ ຮັດປະເຢີເຮົາປູນ ຕະມອຍຕະໄງ ເອະເວງເອລດຸລະຊົກປະລຳ. ເອົາແນວນັ້ນບໍ່? ຄືວ່າຜູ້ລູກປູກກາເຟບ່າວຕຽງ ມັນບໍ່ແມ່ນແນວນັ້ນ. ໂຮຍປຸຍກໍຄືໂຮຍປູນຂາວນີ້ແມ່ນໂຮຍແບບປະເລີຍ. ບັດປູກພຸ້ນຈຶ່ງໂຮຍປຸຍ. ກູເອມປະນອສໂຮຍ ລະກະບອນ ບອນມືດອກລະໂຮຍແຍະ. ຕຽງກະຊົກເອະກະເປເບັດ ບໍ່ໃສ່ ບໍ່ ຄືແມ່ຖາມວ່າ ຕອນປູກກາເຟບ່າວຕຽງນີ້ ທາງບ່າວຕຽງເພິ່ນໄດ້ໃສ່ຂີ້ບໍ່? ກໍຄືຂີ້ງົວຂີ້ຄວາຍນັ້ນແຫຼະ ບໍ່ໄດ້ໃສ່. ໂຮຍແຕ່ປູນ ປູນຂາວຫັ້ນ ໂຮຍປະໄວ້ ບັດມື້ປູກຈຶ່ງປູກ. ແຕ່ວ່າບ່າວຕຽງບໍ່ໄດ້ຊື້ປຸຍມາໃສ່ເລີຍ. ຫຼັງຈາກປູກແລ້ວຈຶ່ງໃສ່ປຸຍຂອງບ່າວຕຽງ ປະມານ 1 ເດືອນ ຫຼືວ່າ 2-3 ເດືອນ. ສຸດນີ້ຕັກ ໄອ້ໝູຫັດຕັກ. ໂທລະສັບ ໄປອ່ານມີຊິອີ ເອົາງ່າຍດູ ມີຊິອີ ເອົາງ່າຍ ກົດລຳໄມ້ຈຸມອີ. ອັນນີ້ກໍຄືຂອງສົມບັດຂອງແມ່ຍ່າເພິ່ນໃຫ້ນ້ອງລົງໄປໃຫ້ມື້ນັ້ນ ຄືແມ່ໃສ່ອີ່ຫຼີເດີ. ກໍຊິເວົ້າໃນຄລິບເລີຍ ບາງທີມີແມ່ຍ່າໄດ້ເບິ່ງຄລິບນີ້. ນີ້ ແມ່ຊິຍັງອາໄສຕຳແມ່. ນີ້ພີ່ນ້ອງ ອັນນີ້ແຫຼະຄືສົມບັດ ສົມບັດແຕ່ເກົ່າແຕ່ກີ້ນີ້ແຫຼະ ຄືແມ່ໄດ້ໃສ່ອີ່ຫຼີ ໃສ່ແທນເປັນສ້ອຍຄໍ. ເອົາ ບໍ່ສະບາຍບໍ່? ໄອຕະເວັງ ໄອໄປເລົ່າ. ແມ່ເວົ້າວ່າ ກະໄອຕະເວັງ ກະໄອໄປເລົ່າ ຄວາມໝາຍວ່າ ເຈັບແອວ ເຈັບຂາ ປວດຕົນໂຕນີ້ແຫຼະ. ພໍດີມື້ວານນີ້ກໍໄປວຽກ. ແລະ ສຽມຂອງພວກລູກເດ ໄດ້ເກັບມ້ຽນບໍ່? ປະດັງຂວາ. ຈັກສຽມ? ບາດສຽມ ມາຕິມໃສ່ດັງ. ມ້ຽນດີໆເດີ ບາງທີກະ ມື້ນີ້ຄິດຊິເອົາເມືອ ກໍຄືຊິເອົາເມືອບໍ່ໄດ້ ເພາະວ່າຫຼານກໍຍັງນ້ອຍ ຈັບສຽມບໍ່ໄດ້ດອກ. ກໍຄືສຽມທີ່ຂຸດກາເຟມື້ວານນີ້ເດີພີ່ນ້ອງ. ເອົາດອກອະຕູ້ເຢັນ. ຍັງບໍ່ເປັດເອື້ອຍ? ເປັດ. ເປັດ. ໂອ້ ຍັງ. ເອົານີ້ ໄປລ້ຽງເລີຍ ຕອນນີ້ຊິຖ່າຍ ລ້ຽງເປັດ. ຫົວຫານໝູເດ້ ບໍ່ແມ່ນຫົວຫານເປັດ. ຫົວຫານເປັດ ບັງຣອຍດາ. ເອົາ ໄປລ້ຽງຕອນນີ້ເລີຍ ໄປ. ມື້ນີ້ທາງແມ່ ແລ້ວກະພໍ່ບໍ່ໄດ້ໄປໃສ ກໍຄືພັກຜ່ອນ. ມື້ອື່ນແມ່ໄປໃສ? ແໜງອວດດອກລິ. ໂອ້ຍ ຄິດວ່າຊິໄປລິແໜງ. ຄັນວ່າບໍ່ສະບາຍກໍບໍ່ຕ້ອງໄປ ນອນພັກຜ່ອນ. ແໜງຫັ້ນມັນບໍ່ຈຳເປັນດອກ ເພາະວ່າເຮົາກໍສີດແລ້ວ ຫຍ້າຫັ້ນຈຳເປັນກວ່າ. ມາແມ່ງເອີຍ ມາຢອກທາງ ພຸ້ນແຫຼະ ໄປໂຫຍປູນ ໄປຂຸດຂຸມກາເຟຍັງບໍ່ແລ້ວຫັ້ນ. ໄປໄງເນາະ ມາດັກ. ບາງທີກໍມີແຕ່ນ້ອງກັບອາຕູນນີ້ແຫຼະໄປ. ເບີຍິງເຢງໂຫຍ. ໂຫຍບໍ່ແລ້ວກະໂຫຍມື້ໜ້າອີກ. ຊິຂຸດຂຸມ ແລ້ວກະຊິໂຫຍປູນຄັນທັນ ແລ້ວກະຊິຫາຂຸດຕື່ມທີ່ຊາວໜຸ່ມຂຸດມື້ວານນີ້ ແລ້ວກະບໍ່ໄດ້ເອົາອອກກ້ອນຫີນຫັ້ນ ກະຊິຫາຂຸດຕື່ມນັ້ນ. ລົດເອົາມາ ມາເດີ. ລົດ ເດ້ ລົດຂອງພໍ່ລິຕາ ລົດຊິງ. ຄຸມເວງມາລະກວດແຕ່ງເລັກສະແບງໂຊກໄວ້ມາດອກສະເອລ. ບາງທີກໍມື້ອື່ນເຊົ້າຊິລົງໄປເອົາເລັກສະແບງ. ມີແຕ່ວ່າມື້ອື່ນເດີພີ່ນ້ອງ ຖ້າວ່າບໍ່ມີຫຍັງເກີດຂຶ້ນ ຊິໄປພຸ້ນແຫຼະ ຊິໄປສວນ ຄືເລັ່ງເລີຍຊ່ວງນີ້ ກໍຄືຢາກປູກໄວໆ ຕົ້ນເດືອນ 7 ນີ້ແຫຼະ ເພາະວ່າຍັງມີຝົນຕົກ ກໍຄືມື້ນີ້ຝົນກໍຕົກຢູ່. ໄປ ຊິໄດ້ກັບກ່ອນເດີ ຢ້ານມັນຊິມືດຊິຄ່ຳ. ມາ ກູຈົວ ກູດອກສະຈິບວັນຣາຍດາກ ໄປ ກະໄປເບິ່ງເອື້ອຍເພິ່ນລ້ຽງເປັດກ່ອນ ແລ້ວກະຊິເມືອ ຢ້ານມັນຊິມືດຊິຄ່ຳ. ຕີລົດຊິງກິເວມາເດີງແນ່. ໄປ. ໃສ່ເບິ່ງ. ປາດ ເປັດ ຈົນເປັນສາວແລ້ວເປັດ. ເອົ້າ ໂຕຜູ້ໝົດບໍ່? ໂຕ ອໍ ມີແຕ່ວ່າໂຕຜູ້ໝົດ ລ້ຽງ ມີແຕ່ວ່າຊິກັບກ່ອນເດີ ແມ່ນບໍ່? ເຈົ້າກະເບິ່ງແມ່ດີໆ ແຮງແມ່ບໍ່ສະບາຍ ເບິ່ງແມ່ກັບພໍ່ ຖ້າວ່າມີຫຍັງກະໂທໃສ່ ເດີ ໂອເຄ ຊິຈົບຄລິບກ່ອນເດີພີ່ນ້ອງ. ກະສຳລັບຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງ ມີແຕ່ວ່າລົງໄປໃຫ້ແນວກິນແນວຢາກໃຫ້ພໍ່ໃຫ້ແມ່ ແລ້ວກະໃຫ້ເອື້ອຍ ແລ້ວກະຖາມຂ່າວ ບໍ່ສະບາຍຫຼືວ່າສະບາຍເດ້ແຫຼະ. ມີແຕ່ວ່າກ່ອນອື່ນກະຊິຈົບຄລິບກ່ອນເດີພີ່ນ້ອງ ມີແຕ່ວ່າສຳລັບຄລິບນີ້ກະບໍ່ມີຫຍັງຫຼາຍ ກັບໄປກັບມາ ມີແຕ່ວ່າຊິກັບບ້ານຫັ້ນແຫຼະ ຢ້ານມັນຊິມືດຊິຄ່ຳ. ກ່ອນອື່ນໝົດກະຂໍໃຫ້ທາງພໍ່ແມ່ ແລ້ວກໍຜູ້ໃຫຍ່ໃຈບຸນທຸກທ່ານເດີ ແລະ FC ທຸກທ່ານທີ່ເຂົ້າມາເມັ້ນ ແລ້ວກໍເຂົ້າມາຮັບຊົມໃນຄລິບນີ້ ຂໍໃຫ້ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ຂໍໃຫ້ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ກໍຄືມື້ນີ້ວັນທີ 1 ເດືອນ 7 ແລ້ວ ກໍຂໍໃຫ້ສຸຂະພາບໝົດສູ່ຜູ້ສູ່ຄົນ ຈົ່ງແຂງແຮງ ບໍ່ເຈັບບໍ່ຈົນເດີ ສາທຸ. ມີແຕ່ວ່າຊິຈົບຄລິບມີພຽງເທົ່ານີ້ ມາພໍ້ກັນຄລິບໜ້າ. ຄລິບນີ້ນ້ອງຂໍກ່າວຄຳວ່າສະບາຍດີເດີ. ມື້ນີ້ກະຢ້ານ FC ຊິຖາມວ່າ ບ່າວຕູນເພິ່ນໄປໃສ ຄືວ່າບໍ່ໄປນຳ ກໍຄືອ້າຍຕູນເພິ່ນຄາວຽກຢູ່ເຮືອນ ເລີຍບໍ່ໄດ້ໄປນຳ. ໂອເຄ.